ຂໍອະນຸຍາດນຳ ຂາເຈົ້າເປັນຫຍັງເກາະ ຄື ຂາເຮົານະ ລົດສິບລໍ້ຕຳ ມັນຕຳເຮົາ ແລ້ວເຮົາລົ້ມ ເຮົາລົ້ມແລ້ວມັນກະຢຽບແຂ້ງເຮົາໄປສອງຂ້າງ. ອໍ ບໍ່ແລ້ວກໍຄືເກີດຈາກອຸບັດຕິເຫດບໍ່ນີ້ນະ? ເອີ ແມ່ນ. ໂອ້ ທີ່ວ່າຂາເພິ່ນຂາດນີ້ຄືເກີດຈາກອຸບັດຕິເຫດ ພີ່ນ້ອງເອີຍເນາະ. ແລ້ວຈັກປີແລ້ວອ້າຍ? ຫາກະຕຳເດືອນ 9 ປີກ່ອນຫັ້ນ ປີ 2025 ຫັ້ນ. ໂອ້ ເອີຍ ປີ 2025 ປີ 2026 ເນາະ. ປີປາຍເນາະ. ແມ່ນບໍ່? ຫາກະໄດ້ປີປາຍ ປີປາຍເນາະ. ໂອ້ ພີ່ນ້ອງເອີຍ ລົດສິບລໍ້ນະຢຽບໄປເລີຍ ຢຽບແຂ້ງເຮົາໄປເລີຍ. ແມ່ນ. ອັນນີ້ຍັງວ່າຢຽບແຂ້ງ ຖ້າວ່າຢຽບຕົນໂຕເຮົານີ້ແຮ່ງ ໂອ້ ຢາກຊິວ່າເລີຍພີ່ນ້ອງເອີຍເນາະ. ຮູ້ເມືອຢູ່ບໍ່ຕອນນະ ຕອນລົດ ສະຫຼົບໄປເລີຍ ສະຫຼົບເລີຍແມ່ນບໍ່? ພໍຟື້ນຂຶ້ນມາອີກເທື່ອໜຶ່ງກໍຢູ່ໂຮງບານແລ້ວ. ບໍ່ໄດ້ກໍເອົາຄວາມເຈັບປວດມັນເກີນເລີຍນະ ບໍ່ໄດ້ກໍເນາະ ເກີນຂີດຈຳກັດເລີຍເນາະ. ເຮົາກໍເລີຍແບບສະຫຼົບໄປເລີຍບາດນີ້. ບໍ່ໄດ້ຄິດວ່າຕົວເອງຊິຍັງມີຊີວິດຢູ່ເດ້ເນາະ. ແມ່ນຫັ້ນແຫຼະ. ພໍຟື້ນຂຶ້ນມາອີກເທື່ອໜຶ່ງກໍບໍ່ເຫັນແລ້ວ ຂາສອງຂ້າງ. ໂອ້ ພີ່ນ້ອງເອີຍເນາະ ຟືນເພິ່ນຫາມາໄວ້ເຕັມຕະລຸມຕະລ່າງອັນນີ້ເນາະ. ບ້ານເພິ່ນນີ້ສ່ວນຫຼາຍກໍຊິຫາຟືນມາໄວ້ເນາະ ຊ່ວງໜ້າແລ້ງ ພີ່ນ້ອງເອີຍ ເອົາໄວ້ຈຸໄວ້ຫຼັງ ເພິ່ນຈະໃຊ້ເປັນຟືນ ພີ່ນ້ອງເອີຍເນາະ ບໍ່ໄດ້ໃຊ້ເປັນຖ່ານເປັນຫຍັງເນາະ. ເອົາ ເປີດພາບເປີດຄລິບມາມື້ນີ້ກະນີ້ເດີພີ່ນ້ອງເດີເນາະ ທາງບ່າວແສນຢູ່ໜ້າບ້ານເຮືອນຊານຂອງທາງນ້ອງສົມພານ ພີ່ນ້ອງເອີຍເນາະ ກໍຖືວ່າໃນຮອບຫຼາຍປີເນາະ ເຮົາບໍ່ໄດ້ເຂົ້າມາຖາມໄຖ່ເພິ່ນ ບໍ່ຮູ້ວ່າເປັນຈັ່ງໃດມາຈັ່ງໃດ ດົນພໍສົມຄວນຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດໄດ້ເຂົ້າມາຖາມໄຖ່ເພິ່ນ ເພິ່ນກໍຢູ່ໃກ້ກັນກັບເຮືອນນ້ອງລົດຈະນາ ພີ່ນ້ອງເອີຍເນາະ ຢູ່ໃກ້ກັນນີ້ແຫຼະ. ໂດຍ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ດັງໄຟ ຊິດັງໄຟຕົ້ມນ້ຳປາແດກ. ເອີ ຕົ້ມນ້ຳ ແຈ່ວປາແຫ້ງ. ໂອ້ ດັງໄຟຕົ້ມນ້ຳປາແດກ ແຈ່ວປາແຫ້ງ. ໂອ້ ປາແຫ້ງກະແຈ່ວເນາະ. ຂໍອະນຸຍາດໃສ່ໄມໃຫ້ແດ່. ຄົນໄຫ້ມາເລີຍນີ້. ຮະ? ໄຫ້ມາເລີຍ. ເປັນຫຍັງຫັ້ນນະ? ຢູ່ກັບໃຜອັນນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ ລູກຜົວເດ້ ລູກເຕົ້າໄປທາງໃດເບິດແຫຼະ? ລູກເຕົ້າໄປຫຼິ້ນ ຜົວໄປຫາຂຸດຫອຍເດື່ອ. ໄປຫາຂຸດຫອຍເດື່ອ. ໂດຍ. ໂອ້ ໄປຫາຂຸດກາງຄືນເລີຍບໍ່? ໄປຈັ່ງໃດກໍມາ ໄປແຕ່ເຊົ້າ. ໂອ້ ໄປແຕ່ເຊົ້າພຸ້ນ. ໂດຍ ໄປແຕ່ເຊົ້າ ເຈົ້າກໍມາມືດແລ້ວ. ໄກ ເພິ່ນຍ່າງມາຮອດ. ເອົາ ບໍ່ນົບມືກໍໄດ້ເນາະ ເອົາລົງເລີຍກໍໄດ້. ປ້າ ພີ່ນ້ອງເອີຍ ບໍ່ໄດ້ພໍ້ກັນແຕ່ດົນເນາະ. ຈື່ໄດ້ຢູ່ບໍ່? ຈື່. ວ່າຈື່ວ່າໃຈບໍ່ໄດ້. ຈື່ຢູ່. ຈື່ໄດ້ຢູ່ເນາະ. ໂດຍ. ພາກັນຢູ່ຈັ່ງໃດແຫຼະຊຸມື້ນີ້? ຢູ່ໄປຈັກຊີ້ແຫຼະ ມີໄປຂໍເຂົ້າຂໍນ້ຳບາງທີກໍໄດ້. ຍັງໄປຂໍເຂົ້າຢູ່ບໍ່ຊຸມື້ນີ້ກະ? ໂດຍ ໄປຫາກໍມາວານຊືນນີ້ຢູ່ສາມ ໄປຂໍເຂົ້າຢູ່ໃສ? ພຸ້ນ ທາງພະລານ ທາງໜອງເຫັນພຸ້ນ. ໄປຫາກໍມານີ້. ບໍ່ ເຮົາບໍ່ມີນາເຮັດບໍ່ ຫຼືວ່າໃດ? ບໍ່ມີໄຮ່ບໍ່ມີນາ. ກິນໄປທຸກວັນນີ້. ໄປ ເຮົາໄປຫາ ພາກັນເຮັດວຽກເຮັດງານຫຍັງຊະຊຸມື້ນີ້? ບໍ່ໄດ້ເຮັດຫຍັງເລີຍ ຢູ່ຊື່ໆ ແລ້ວຫາກົບຫາຂຽດກໍໄດ້ກິນຢູ່ຄາບໜຶ່ງສອງຄາບນັ້ນແຫຼະ ຫາຢູ່ຫາກິນກໍໄດ້. ໄດ້ບໍ່ພໍຄ່ຳຂາຍ ພໍໄດ້ກິນ. ເພິ່ນວ່າໃຫ້ພໍ ຢ່າວ່າໄປຫາມາແລກເຂົ້າແລກນ້ຳກິນ. ມັນບໍ່ພໍຊິໄດ້ຫຼາຍໄປແລກເຂົ້າກໍໄດ້. ໄດ້ສ່ວນໜ້ອຍ. ເປັນຫຍັງລະບາດນີ້ ໄຫ້ມາລະບາດນີ້? ໄຫ້. ໃຜນະ ລູກຊາຍບໍ່? ແມ່ນ. ມາພີ້ມາ ລູກມາ. ມາພີ້ມາ. ເປັນຫຍັງຄືໄຫ້? ໄຫ້. ໂອ້ຍ ພີ່ນ້ອງເອີຍ ເປັນຈັ່ງໃດຊະນ້ອງສົມພານກັບພໍ່ເພິ່ນ ຫຼັງຈາກທີ່ຜ່າຕັດຜ່າຫຍັງໄປແລ້ວ? ເຂົາກໍຢູ່ດີມີແຮງຢູ່ ເຂົາກໍຫັນແຮງຢູ່ ເຮັດວຽກໄດ້ຢູ່. ເຮັດວຽກເຮັດງານໄດ້ປົກກະຕິເນາະ. ໂດຍ. ບັດນ້ອງສົມພານເພິ່ນເດ້ຊະ? ນ້ອງສົມພານເພິ່ນໄປ ເພິ່ນພາໄປຂົນມັນຢູ່ພຸ້ນໃດ ຢູ່ໃຕ້ພຸ້ນໃດ. ຊິໄດ້ເປັນເດືອນ. ເພິ່ນໃຫຍ່ເບິດທຸກຄົນແລ້ວລະວ່າບາດນີ້ເນາະ. ໂດຍ. ໄປຮັບຈ້າງ ເພິ່ນໃຫ້ເຂົ້າ ໄປຂົນມັນໃສ່ເພິ່ນກໍໄດ້ ເພິ່ນໃຫ້ເຂົ້າ. ເມື່ອເພິ່ນເອົາເຂົ້າໃຫ້. ໄປຍົວເອົາລູກກ່ອນໄປ ຍົວເອົາລູກເພິ່ນ ເພິ່ນຄືໄຫ້ແທ້. ຖ່າຍຫຍັງ? ລູກຊາຍເພິ່ນມາແຕ່ທາງໃດ? ເພິ່ນມາແຕ່ຫຼິ້ນບໍ່? ມາຫຼິ້ນ ເບິ່ງ ບໍ່ສຳບາຍ ເບິ່ງນ້ຳຕາຍ້ອຍຢູ່. ມາແຕ່ຫຼິ້ນເນາະ. ເພິ່ນບໍ່ສຳບາຍ ຫຼິ້ນໃຫ້ເດີນນັ້ນເດ້. ຈັບເດີ ຈັບເດີ. ທາງເອື້ອຍຫຍັງເກາະເຈົ້ານະ? ຂ້ອຍລືມຊື່ເຈົ້າແລ້ວ. ຊື່ຈັນ. ເອື້ອຍຈັນບໍ່? ແມ່ນ. ໂອ້ ບັດຜູ້ນັ້ນເດ້ ຜູ້ເພິ່ນເປັນຜົມ ເພິ່ນຄັນຜົມ ເພິ່ນເຊົາແລ້ວບໍ່ຊຸມື້? ປັດຈຸບັນນີ້ເພິ່ນເຊົາແລ້ວບໍ່? ເພິ່ນເຊົາແລ້ວ ລົກຜົມ. ເອີ ເຊົາແລ້ວ. ແຕ່ກ່ອນເພິ່ນລົກແມ່ນບໍ່? ແຕ່ກ່ອນເພິ່ນລົກ ເພິ່ນເຊົາແລ້ວ. ເອີ ໃຊ່ ລາວໄປທາງໃດຊະດຽວນີ້? ໄປຫຼິ້ນພຸ້ນລະ. ເອີ ຫຼິ້ນເຮືອນຫຼັງລະພຸ້ນ. ຍັງຈັກຄົນທີ່ວ່າຢູ່ນຳເຈົ້າຕອນນີ້ນະ? ຄືມື້ນີ້ຍັງສີ່ຄົນ. ຍັງສີ່ຄົນບໍ່? ໂດຍ. ອັນຢູ່ເຮືອນນຳນີ້ແຫຼະ? ໂດຍ. ຜູ້ໃຫຍ່ເພິ່ນໃຫຍ່ເບິດແລ້ວບໍ່? ຜູ້ຢູ່ນຳແມ່ຍ່າ ຜູ້ທີສອງ ຜູ້ຢູ່ນຳແມ່ຍ່າ. ຜູ້ໂຕທ້າຍຫວ່າງຫັ້ນເສຍແລ້ວເດ້. ຮະ? ເສຍແລ້ວ. ໃຜ? ນ້ອງເນເດ້. ນ້ອງ ເພິ່ນເສຍຫວ່າງເດືອນ 4 ວິດ. ນ້ອງເນ. ໂດຍ. ຄົນໃດ? ເດ້ ຊື່ນາງຍຸບ ແລ້ວກໍນ້ອງເນ ແລ້ວກໍນ້ອງຫວານນັ້ນ. ນ້ອງຜູ້ນີ້ ຜູ້ທີສອງເສຍແລ້ວ. ບໍ່ໄດ້ແມ່ນຜູ້ລົກຜົມນະຫວາ? ບໍ່ ບໍ່ແມ່ນຜູ້ລົກຜົມ ຜູ້ຊາຍ ຜູ້ຂາວໆຫັ້ນ ຜູ້ດຸມານັ່ງກັບຮຽງແມ່ຫັ້ນເດ້. ໂອ້ ເສຍແລ້ວໄດ໋. ເອົ້າ ແລ້ວເປັນຫຍັງນະ? ບໍ່ຈັກ ພະຍາດນີ້ແຫຼະຫວາ. ເອີ ມັນເປັນພະຍາດ ບໍ່? ແລ້ວເສຍໄດ້ຈັກອັນ ຫາກະເຮັດປີ ນາປີໜຶ່ງ ປີວິດເດ້ ເດືອນວິດເດ້. ຈັກປີ ເພິ່ນຈັກປີນະ? ໂອ້ ເພິ່ນກໍມີລະ 15 ພຸ້ນ. ອໍ ໄດ້ລະ 15 ຜູ້ທີສອງຫະ. ບໍ່ຮູ້ສາເຫດທີ່ເພິ່ນເປັນບໍ່ຊະ? ເຈັບໃນທ້ອງວ່າ. ເຈັບໃນທ້ອງ. ເຈັບທ້ອງ. ໂດຍ ກວດເພິ່ນວ່າເປັນໂລກແດງ ເພິ່ນວ່າ. ໂລກແດງ. ໂດຍ. ເອົ້າ ຄືວ່າໂລກແດງ ໂລກແດງເປັນຈັ່ງໃດ? ເພິ່ນວ່າໂລກແດງ ເພິ່ນວ່າເຈັບໃນທ້ອງຄືໂລດ ເປັນໃນໂລດ. ໂອ້ ເປັນຄົນເປັນສັກເປັນຫຍັງເປັນຫະ. ເອີ ມັນເປັນຢູ່ດີມັນກໍເປັນຂຶ້ນມາໂລດຊີ້ບໍ່? ໂດຍ. ໂອ້ ມັນເປັນຫັ້ນ ເປັນນະໂລດໄດ໋ ເປັນສອງມື້ຕາຍໂລດໄດ໋. ເປັນມື້ນີ້ເປັນມື້ຄ່ຳມາແລ້ວກໍຕາຍໂລດ. ບໍ່ໄດ້ພາເພິ່ນໄປຫາໝໍບໍ່? ຍັງບໍ່ທັນພາໄປຫາໝໍຊ້ຳນາ ຫາກະໄປເຮັດວຽກ ໄປເຮັດວິກຫັ້ນເດ້ ໄປຕັດວິກ ຕັດ ໄປຕັດໄມ້ວິກບໍ່? ໂດຍ. ໄປນຳເພິ່ນໄປເຮັດວຽກວິກຫັ້ນແຫຼະ ໄປກອງວິກ. ອໍ ໄປຄູ່ມື້ ໄປຄູ່ມື້ມາກໍຈົນເມື່ອຍ ໄປ ບໍ່ມີແຫຼະໄປ. ອໍ ແລ້ວກໍເປັນມາແຕ່ພຸ້ນລະວ່າ. ອໍ ໄດ້ຢູ່ບໍ່ເຂົ້າມາ? ເພິ່ນໄປຫາຫັ້ນ. ບໍ່ ເຈົ້າຄືເຈົ້າໄປຂໍໄປຫຍັງກໍໄດ້ມາຢູ່ບໍ່? ໄດ້ຢູ່ສອງຖັງ ກິນອັນນັ້ນແຫຼະ. ເຂົ້າມາກໍຊິໝົດຄືກັນແຫຼະ ແຕ່ເຂົ້າສອງຖັງ. ກໍປັນໝູ່ນຳແດ່ຖັງໜຶ່ງ ໝູ່ໄປນຳ. ໂອ້ຍເນາະ ພີ່ນ້ອງ ວ່າແລ້ວກໍຄືສ່ວນຫຼາຍກໍມີແຕ່ເຂົ້າ ເລື່ອງເຂົ້າເລື່ອງນ້ຳເນາະ. ໂດຍ. ຈຸດຫຼັກໆອີ່ຫຼີກໍຄືເຂົ້ານ້ຳຈຳປາ ພີ່ນ້ອງເອີຍ. ບໍ່ແມ່ນໝໍ້ມັນ ອັນນັ້ນ ໄຟລຸກຄັກແທ້ນະ. ນ້ຳນິດດຽວນີ້ ໄປປົງກ່ອນໄປ. ນ້ຳນິດດຽວຈະວ່າໄຟໄໝ້ໝໍ້. ເອີ ໄຟໄໝ້ໝໍ້ເດ້ ເພິ່ນກໍຊິເຮັດໃຫ້ກິນນຳແດ່. ຕາເດີ ຂຶ້ນເດີ. ຫຍັງລະ? ໂອ້ ໂດຍ ໂດຍ. ເອົາ ບໍ່ໄດ້ມາ. ສະບາຍດີເດີ ທາງບ່າວນຸ່ງ ພີ່ນ້ອງ ບ່າວນຸ່ງກັບອັນບ່າວບາງເນາະ. ເພິ່ນເດີນທາງມາແຕ່ອັນນ້ອງສາຍຟ້າ ເພິ່ນກໍເລີຍແວະນີ້ເນາະ. ເອີ ເດີນທາງປອດໄພເດີ. ມື້ຍັງຊິມາພີ້ອີກຢູ່ ມາພໍ້ກັນຢູ່ພີ້ກໍໄດ້ ຄັນວ່າມາ. ໂດຍ ໂດຍ. ມືດເລີຍເນາະ ມັນມືດເດ້ພີ່ນ້ອງເອີຍ. ປົງເມັນຍັງໄຄແມ່ນບໍ່? ປົງແລ້ວບໍ່? ໂດຍ. ເອີ ພີ່ນ້ອງເອີຍເນາະ ນີ້ແຫຼະໝ່ອງຢູ່ໝ່ອງເຊົາເພິ່ນກະ ໂອ້ ມືດແລ້ວບາດນີ້ ບໍ່ໄດ້ໄຟຟ້າບໍ່? ມີດອກໄຟດອກໜຶ່ງຍັງບໍ່ໄດ້ໄຕ້. ໂອ້ ພາກັນຢູ່ນີ້ແຕ່ດົນໆແລ້ວເພິ່ນກະໄດ້ ຈັກຊິວ່າຈັ່ງໃດເນາະ. ອັນຫຼັກໆອີ່ຫຼີກໍຄືເລື່ອງກັບເຂົ້າ ກັບເຂົ້ານ້ຳຈຳປາເນາະ. ໂດຍ. ເຂົ້ານ້ຳນີ້ແລ້ວ. ແຕ່ກ່ອນວ່າຊັ້ນກໍເຄີຍມາຢູ່ພີ່ນ້ອງເອີຍ ມາມອບເງິນມອບຄຳໃຫ້ເພິ່ນໄປປິ່ນປົວທາງລູກປົວຫັ້ນແຫຼະເນາະ ຖືວ່າເຊົາເນາະ ຕອນນີ້ກໍເຮັດວຽກເຮັດງານໄດ້ປົກກະຕິ. ບັດນີ້ບັດອັນທາງອັນນັ້ນເນາະ ບັດນີ້ເນາະ. ຍັງຈັກຄົນກໍລູກບັດນີ້? ຍັງອີກສີ່ຄົນ. ຍັງສີ່ຄົນບໍ່? ໂດຍ. ບັດນີ້ຜູ້ໃດໄປເຮັດວຽກເຮັດຫຍັງບໍ່? ເຮັດວຽກ ໄປແຕ່ຜູ້ນ້ອງຫັ້ນແຫຼະ ຜູ້ຊາຍ ນ້ອງສົມພານບໍ່? ໂດຍ. ເອີ ເພິ່ນໄປໄກດີບໍ່? ໄປໄກຫັ້ນແຫຼະ ໄປ ປາກເຊພຸ້ນໃດ໋. ໄປປາກເຊພຸ້ນ. ໂດຍ ກວນມັນ ປາກເຊພຸ້ນ. ອໍ ໄປກວນມັນ. ໂດຍ ໄດ້ເປັນເດືອນເລີຍ. ໂອ້ ຄືໄປກວນແຖວນັ້ນມັນມີມັນຫຼາຍເນາະ. ມີມັນສຳປະຫຼັງເດ້ ແຖວຢູ່ພີ້ມັນບໍ່ມີ. ແລ້ວເພິ່ນຊຸກຍູ້ໄປພຸ້ນ ໃຫ້ໄດ້ເຂົ້າໄດ້ນ້ຳພໍໄດ້ກິນວ່າ. ຕ້ອງໄປເຮັດງານເຮັດການຢູ່ພຸ້ນເນາະ. ໂດຍ. ໂດຍ ຄ່ອຍເຮັດຄ່ອຍຫາໄປຫັ້ນແຫຼະເນາະ. ມັນກະເຮັດຈັ່ງໃດຊະພີ່ນ້ອງເອີຍ ຄ່ອຍຫາກັນໄປ. ໄດ້ຢູ່ບໍ່ຫອຍເດືອເພິ່ນໄປກໍໄດ້? ໄດ້ບາງສີ່ຫ້າໜ່ວຍ ຄັນໄປກໍໄປກັບໝູ່. ອໍ ໄປໄກບໍ່? ໄປຫາໄກບໍ່? ຕີນຜາຍພຸ້ນແຫຼະ ຜາຍທວດພຸ້ນແຫຼະ. ໄປ ໄປຫາຂຸດເອົາບໍ່? ຂຸດຕາມໂພນ ຕາມໂພນຕາມຫຍັງເນາະ. ບັດໄດ້ກໍໄດ້ ບັດບໍ່ໄດ້ກໍບໍ່ໄດ້. ໂອ້ ຖ້າໄດ້ກໍ 10 20 ໜ່ວຍ ບໍ່ໄດ້ກໍຫ້າຫົກໜ່ວຍ. ສອງຄົນໄປເດ້ ກໍປັນກັນ. ໂດຍ ໂດຍ ປັນກັນ ຜູ້ເລັກຜູ້ນ້ອຍພໍໄດ້ມາ ໂດຍ ກິນແດ່ ແລ້ວກໍຂາຍແດ່ ກໍວ່າຫຼາຍໆກັນເນາະ. ມີຄົນມາຊື້ບໍ່? ມີຄົນມາຊື້ຢູ່ ຄັນວ່າໄດ້ຮະ. ເພິ່ນວ່າເອົາເຂົ້າກໍເອົາເຂົ້ານຳເພິ່ນ. 4-5 ໂລ ຄັນໄດ້ກໍໄດ້ ຫອຍເພິ່ນໃຫ້. ຫຼັກໆນີ້ກໍຄືເລື່ອງເຂົ້າເລື່ອງນ້ຳໃນທາງນີ້ກໍໄດ້ເນາະ. ເອົາ ມັນກໍຄ່ຳແລ້ວເນາະ. ຄ່ຳມືດແລ້ວ ແຮງຄ່ຳແລ້ວພີ່ນ້ອງ. ດຽວພໍ່ແສນຊິນັ້ນກ່ອນ ກໍບໍ່ໄດ້ມີຫຍັງໃດເດີ ເດີ. ບໍ່ໄດ້ມີຫຍັງດອກ ພໍ່ແສນກໍໄດ້ເນາະ ມາຝາກມາຕ້ອນ ພໍດີມາແຕ່ວຽກພຸ້ນ ຢູ່ອັນເຊໂປນພຸ້ນນະ. ມາແຕ່ເຊໂປນພຸ້ນ ແລ້ວກໍໄດ້ມາແວະນີ້ພີ່ນ້ອງເອີຍ. ເອົາເງິນໃຫ້ພໍໄດ້ຕິດຖົງຕິດທ້າຍໄວ້ເດີ. ທາງນ້ອງເອງກໍມີບໍ່ຫຼາຍເດີ ພໍໄດ້ໃຫ້ຊື້ນ້ຳຊື້ໃນກິນເດີ. ຂອບໃຈຫຼາຍໆເດີ. ຫາເງິນຫາຄຳກໍໃຫ້ໄດ້ ໂດຍ ຢູ່ດີມີແຮງ ລ່ຳໃຫ້ລວຍ. ແລ້ວມີຫຍັງມາຖາມເພິ່ນພີ່ນ້ອງເນາະ. ແຕ່ເກົ່າກໍ ໂອ້ ຈົນຄ່ຳຈົນມືດແບບຊີ້ແຫຼະ. ໂດຍ. ແຕ່ເກົ່າກໍຈົນຄ່ຳຈົນມືດຈັ່ງເມືອພີ່ນ້ອງເອີຍ. ປີກ່ອນໆແລ້ວກໍໄດ້ ສູ້ໆເຮັດຫາໄປຫັ້ນແຫຼະເນາະ. ໂດຍ ໂດຍ ມາ ເຂົ້າໄປຂໍໄມ້ ມາ ຂໍໄມ້ແດ່ເດີ. ໂດຍ. ເຮັດຢູ່ເຮັດກິນ ທາງນີ້ຊິນອນໄດ້ ລູກຊາຍຊິນອນໄດ້ຫັ້ນ. ຫຼັບເລີຍຫະ. ໂອ້ຍເນາະ ຫຼັບແຫຼະ. ໂດຍ ບໍ່ມີເຂົ້າກິນເນາະ ເບິດເຂົ້າແລ້ວເພິ່ນກໍໄດ້. ໂດຍ ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກໍເຫັນທາງ ດຽວໆ ໃຫ້ໄມໃຫ້ເພິ່ນກ່ອນ. ລູກຊາຍບໍ່ນີ້? ແມ່ນ. ລູກຊາຍ. ດຽວໃຫ້ລົດເຂັນເພິ່ນກັນເນາະ. ລົດເຂັນ ອັນນີ້ຄືລົດເຂັນເອົາມາແຕ່ໃສ? ເອົາມາແຕ່ປະເທດໄທພຸ້ນແຫຼະ. ລົດເຂັນກໍແມ່ນເພແລ້ວບໍ່ນີ້ເນາະ? ເພແລ້ວ. ຫັກເດ້ນີ້. ຫັກແລ້ວ. ຫັກເບິດແລ້ວບໍ່? ເພແລ້ວ. ໂອ້ຍເນາະ. ຫັກ ແຕກແລ້ວໄດ໋ນີ້ ຫັກເບິດສອງຂ້າງແລ້ວ. ກໍຄືເຮົາໄປໄດ້ໃຊ່ອ້າຍ. ຄືເຮົາໄປ ຊຸກໄປນີ້ ເຮົາຕ້ອງໄປນີ້ໄດ້ໃຊ່ ມັນແຕກແລ້ວເດ້. ເອົາ ລອງຊຸກໃຫ້ເບິ່ງດ້ວຍ. ຈັບລູກ. ໄວ້ວ່າລູກເພິ່ນຊິນັ້ນເດ້. ໂອ້ ບໍ່ເປັນຫຍັງ. ຮະ ຮະ ຢ່າວ່າລູກຕົກເນາະ. ໂອ້ ໂອ້ ແຕ່ວ່າມັນແຕກ. ແຕກແລ້ວ. ມັນຫັກແລ້ວເບື້ອງນີ້ກໍຫັກຄືກັນ. ໄດ້ແລ້ວເນາະ. ແຕ່ວ່ານ້ອງເພິ່ນ ອັນຕົກ ລໍ້ໜ້າມັນນີ້ກໍຜືນແຮງແລ້ວ ດຽວນີ້ລູກປືນມັນແຕກຫັ້ນນະ. ທາງອ້າຍຫຍັງກໍສະບາຍດີເດີ. ໂດຍ. ເພາະວ່າໃນຄລິບບໍ່ແສນຍັງ ບໍ່ເຫັນໃນຊ່ອງສະບຸນ ເພິ່ນເຫັນຖ່າຍລົງຢູ່ເນາະ. ແມ່ນ. ເຮົາກໍຍັງມາເລື້ອຍຢູ່ ແຕ່ຍັງບໍ່ໄດ້ມີໂອກາດເຂົ້າໄປຫາ. ເຈົ້າຊື່ອ້າຍຫຍັງເກາະ? ເຮົາຊື່ອ້າຍທອງໄມ. ອ້າຍທອງໄມ. ແມ່ນ. ອ້າຍທອງໄມອາຍຸຈັກປີ? ອາຍຸ 36 ປີ. 36. 36 ປີ. ແມ່ນ. ອັນ ຂໍອະນຸຍາດນຳ ອັນ ຂາເຈົ້າເປັນຫຍັງເກາະ? ຄື ຂາເຮົານະ ລົດ 10 ລໍ້ຕຳ ມັນຕຳເຮົາ ແລ້ວເຮົາລົ້ມ ເຮົາລົ້ມແລ້ວມັນກະຢຽບແຂ້ງເຮົາໄປສອງຂ້າງ. ອໍ ບໍ່ແລ້ວກໍຄືເກີດຈາກອຸບັດຕິເຫດບໍ່ນີ້ນະ? ເອີ ແມ່ນ. ໂອ້ ທີ່ວ່າຂາເພິ່ນຂາດນີ້ຄືເກີດຈາກອຸບັດຕິເຫດພີ່ນ້ອງເອີຍເນາະ. ແລ້ວຈັກປີແລ້ວອ້າຍ? ຫາກະຕຳເດືອນ 9 ປີກ່ອນຫັ້ນ ປີ 2025 ຫັ້ນ. ໂອ້ ເອີຍ ປີ 2025 ປີ 2026 ເນາະ. ປີປາຍເນາະ. ແມ່ນລະ ຫາກະໄດ້ປີປາຍ ປີປາຍເນາະ. ໂອ້ ພີ່ນ້ອງເອີຍ ລົດ 10 ລໍ້ນະຢຽບໄປເລີຍ ຢຽບແຂ້ງເຮົາໄປເລີຍ. ແມ່ນ. ອັນນີ້ຍັງວ່າຢຽບແຂ້ງ ຖ້າວ່າຢຽບຕົນໂຕເຮົານີ້ແຮງ ໂອ້ ຢາກຊິວ່າເລີຍພີ່ນ້ອງເອີຍເນາະ. ຮູ້ເມືອຢູ່ບໍ່ຕອນນະ ຕອນລົດ ສະຫຼົບໄປເລີຍ ສະຫຼົບເລີຍແມ່ນບໍ່? ພໍຟື້ນຂຶ້ນມາອີກເທື່ອໜຶ່ງກໍຢູ່ໂຮງບານແລ້ວ. ບໍ່ໄດ້ກໍເອົາຄວາມເຈັບປວດມັນເກີນເລີຍນະ ບໍ່ໄດ້ກໍເນາະ ເກີນຂີດຈຳກັດເລີຍເນາະ. ແມ່ນ ເຮົາກໍເລີຍແບບສະຫຼົບໄປເລີຍບາດນີ້. ບໍ່ໄດ້ຄິດວ່າຕົວເອງຊິຍັງມີຊີວິດຢູ່ເດ້ເນາະ. ແມ່ນຫັ້ນແຫຼະ. ພໍຟື້ນຂຶ້ນມາອີກເທື່ອໜຶ່ງກໍບໍ່ເຫັນແລ້ວ ຂາສອງຂ້າງ ເຂົາເອົາ ຫຍິບເບິດແຫຼະ ເຂົາເອົານະພັນໄວ້ ເອົາຜ້າພັນໄວ້ເບິດແລ້ວ. ແຕ່ກ່ອນນີ້ກໍປົກກະຕິເນາະ. ພໍຟື້ນຂຶ້ນມາໄດ້ ໄປໃສກໍຕອນນະ? ເຮົານະເລີກງານ ເລີກງານ ເຮົາເຮັດງານປູກອ້ອຍ. ບາດນີ້ເລີກງານແລ້ວ ເຮົານະຍ່າງເມືອແຄມ. ຍ່າງເມືອແຄມແລ້ວກະລົດມາຊົນເອົາ. ຕອນນັ້ນນະ. ຢືນໄດ້ບໍ່? ໄດ້ແຕ່ຊ່ຳນີ້ແຫຼະ ຢູ່ໃນລໍ້ກໍໄດ້. ແຕ່ວ່າມີຂາທຽມໃສ່ໄດ້ບໍ່? ໃສ່ໄດ້ ແຕ່ເຮົາບໍ່ມີເງິນໄປຊື້ເຂົາ. ອໍ ມັນຕ້ອງໄດ້ໄປເຮັດໃສ່ໂດຍສະເພາະບໍ່ ຫຼືວ່າແນວໃດເນາະ? ຖ້າວ່າເຮົາມີເງິນແລ້ວ ເຮົາກໍໄປລອງເບິ່ງ ແລ້ວກະມັນຖືກ ມັນໄດ້ແລ້ວກະເອົາໂລດ. ເພາະວ່າຢູ່ປະເທດໄທ ໄປລອງເບິ່ງຊີ້ນະເນາະ. ບໍ່ໄດ້ເຈັບບໍ່ອ້າຍ? ບໍ່ ບໍ່ໄດ້ເຈັບຕອນນີ້. ເຮົາຖາມເຂົານັ້ນ 24,000 ຕອນນັ້ນນະ. ຄູ່ໜຶ່ງນະບໍ່? ແມ່ນ. ໂອ້ ເບິດສອງຂ້າງເລີຍ? ແມ່ນ ເບິດສອງຂ້າງເລີຍ 24,000 ແຕ່ ວ່າແລ້ວກໍເຮົາພໍໄດ້ຍ່າງໄປ ແຕ່ວ່າເຮົາຂະຫຍັບໄດ້ແມ່ນບໍ່? ຂະຫຍັບແບບຄືເຮົາຍ່າງໄດ້ບໍ່? ອໍ ແຕ່ຕອນນັ້ນນະ ເຮົາຍັງໃສ່ບໍ່ໄດ້ ມັນຍັງເຈັບ ມັນຍັງເປັນແຜ ແຜຍັງບໍ່ຫາຍ ຍັງບໍ່ເຊົາ. ວ່າ ເພາະວ່າຄັນເຮົາຍັງດີບໍ່ຄັກ ມັນກໍຍັງເຈັບຢູ່ເດ້ເນາະ. ມັນຍັງເຈັບຢູ່ບາດນີ້ ແລ້ວກໍທາງໂຮງບານເພິ່ນບໍ່ໃຫ້ໃສ່ ເພາະວ່າມັນ ແຜຍັງບໍ່ ມັນຫຍໍ້ ມັນດັນເດ້ເນາະ ຍັງບໍ່ຫາຍ ຍັງບໍ່ດີຄັກ. ເພິ່ນຍັງບໍ່ໃຫ້ໃສ່. ກໍເພື່ອແຜດີຄັກ ບັດບໍ່ມີເງິນແລ້ວ ບັດນີ້ເບິດແລ້ວ. ເຮົາກໍເອົາມາປິ່ນປົວຕົວນີ້ກໍພໍແຮງແລ້ວເນາະ. ແມ່ນຫັ້ນແຫຼະ. ບາດນີ້ແຫຼະກະໄດ້ນັ່ງແຕ່ນຳລົດເຂັນນີ້ແຫຼະ. ໄປຫັ້ນໄປນີ້ ເຮົາກໍບໍ່ມີເງິນຊື້ແຫຼະ ຂາກະ ເນາະ 24,000 ແຕ່ວ່າລົດເຂັນນີ້ກໍເພເບິດແລ້ວນີ້ພີ່ນ້ອງ ເພແລ້ວ. ລົດເຂັນເພິ່ນນີ້ເພເບິດແລ້ວ ລໍ້ໜ້າມັນກໍຜືດແຮງແລ້ວດຽວນີ້. ບໍ່ ລົດເຂັນແບບນີ້ເພິ່ນຍັງໄປໄດ້ເນາະ ເພິ່ນຍັງໄປຕາມນີ້ໄດ້ນີ້. ເອົາຕົ້ນໄມ້ໄວ້ແຮງໄປໄດ້ສະດວກແລ້ວ. ອັນນີ້ອ້າຍລະວ່າຄົນນີ້ນະ ລໍ້ຕົວນີ້ເຮົາບໍ່ປິ່ນ. ລໍ້ໜ້າມັນບໍ່ປິ່ນແລ້ວ ອາໄສວ່າແຮງກົດດັນ ເວລາໄປກໍ ໃຫ້ລໍ້ໜ້າມັນວິດດິນມັນຈັ່ງໄປ. ຖ້າລໍ້ໜ້າບໍ່ວິດດິນ ມັນກໍບໍ່ໄປເນາະ. ເຄີຍມີບໍ່ ເຮົາຊຸກໄປແລ້ວມັນປິ່ນທ້ອງ ມັນມີບໍ່? ເຄີຍ ປິ່ນຫງາຍຫຼັງເລີຍ. ເຮົາເອົານ້ຳໜັກໄປພຸ້ນຫຼາຍກວ່າເນາະ. ແມ່ນ ເພາະວ່າທາງເໜືອທາງໜ້າມັນແບບ ປົກກະຕິກໍເຮົາເອົານ້ຳໜັກມາທາງໜ້າແລ້ວກໍໄປເລີຍແມ່ນບໍ່ລະ? ແມ່ນ ອັນນີ້ເຮົາໃຫ້ມັນຢູ່ເຄິ່ງໄປ ທຸ່ນໄປເດ້ ຫາຈັງຫວະໄປນະ ບໍ່ໄດ້ກໍເນາະ. ກໍເຄີຍປິ່ນຢູ່ ປິ່ນທາງຫຼັງເລີຍ ຫງາຍຫຼັງເລີຍ ກໍ ມີລູກຈັກຄົນ? ສາມສີ່ເທື່ອແຫຼະ. ເຈົ້າມີລູກຈັກຄົນ? ເຮົານະ ລູກຢູ່ນຳເຮົາສອງຄົນນີ້ແຫຼະ ຕອນນີ້ຢູ່ນຳເຮົາຜູ້ໜຶ່ງ. ອີກຜູ້ໜຶ່ງເດ້? ຜູ້ໜຶ່ງນະ ເຮົາໃຫ້ໄປຢູ່ນຳແມ່ປ້າຢູ່ບ້ານລຳຈັນ. ຈັກປີຜູ້ກົກ? ອໍ 5 ປີ. 5 ປີ ລູກສາວບໍ່? ແມ່ນ ລູກສາວຫັ້ນນະ. ໂອ້ ອັນນີ້ລູກຊາຍຜູ້ນ້ອຍ. ໂດຍ ສາວລູກຊາຍເນາະ. ຜູ້ເອື້ອຍນະ 5 ປີ ແລ້ວໃຫ້ໄປຢູ່ນຳແມ່ປ້າຢູ່ບ້ານລຳຈັນ ໃຫ້ເຂົາລ້ຽງຊ່ອຍ. ເຮົາກໍຄືວ່າແຫຼະ ໄດ້ເງິນເລັກນ້ອຍກໍພໍໄດ້ແຕ່ຊື້ເຂົ້າກິນ. ແຕ່ໃຊ້ຊີວິດໃນໄດ້ຊຸມມື້ນີ້ ຫຼັງຈາກທີ່ເຮົາເປັນແບບນີ້ແລ້ວນະ ບັດນີ້ເຮົາຫາທຳມາຫາກິນແບບໃດ? ລູກເມຍເຮັດຫຍັງຢູ່? ເຮັດວຽກເຮັດງານຫຍັງບັດນີ້? ລູກເມຍກະບໍ່ມີງານເຮັດແຫຼະ. ພໍໄດ້ແຕ່ຢູ່ເຮືອນນຳ ພໍໄດ້ແຕ່ເຮັດຢູ່ເຮັດກິນໃຫ້ລູກໃຫ້ຜົວກິນ. ຄັນວ່າພື້ນເງິນຄຳກະ ເຮົາກະມີນ້ອງສົ່ງຍື່ນຢູ່. ເວລາເຂົ້າກິນເບິດແລ້ວ ເຮົາກໍຂໍນຳເອື້ອຍນຳນ້ອງ. ເພາະວ່າເຮົາເຮັດຈັ່ງໃດເຮົາຫາບໍ່ໄດ້ເນາະ. ເຮົາຫາບໍ່ໄດ້ແລ້ວ ເຮົາກໍຂໍນຳເຂົາ ສ່ຳເຂົາໃຫ້ ເຂົາໃຫ້ສ່ຳໃດກໍເອົາ. ເພາະວ່າເຮົາ ຕາມເພິ່ນເນາະ ຂໍນຳເຂົາມາຊື້ເຂົ້າກິນ. ແຕ່ເຮົາກໍຊື້ເຂົ້າກິນໄປແຕ່ລະມື້ແຕ່ລະວັນຫັ້ນແຫຼະ. ດຽວນີ້ກໍໄດ້ ເພ ເພາະວ່າມັນເຮັດຫຍັງບໍ່ໄດ້ເດ້ເນາະ. ຄືລູກເມຍເພິ່ນ ລູກເມຍກັບບໍ່ ໄປເຮັດງານກະໄປບໍ່ໄດ້ ຍາກລູກນ້ອຍ. ບາດນີ້ ເຮົາ ແລ້ວກໍລູກນີ້ມີກ່ອນຊິເກີດເຫດ ມີກ່ອນ ມີກ່ອນເນາະ. ລູກນ້ອຍເຮົາຜູ້ນີ້ນີ້ ຫາກະຄອດໄດ້ 4 ເດືອນ. ເຮົາກໍເກີດອຸບັດຕິເຫດຫັ້ນນະ. ລູກຄົນນີ້ກໍຄອດໄດ້ 4 ເດືອນ ພໍ່ບັດເກີດອຸບັດຕິເຫດບາດນີ້. ໂອ້ ພີ່ນ້ອງເອີຍ ແລ້ວກໍພໍເກີດອຸບັດຕິເຫດ ແລ້ວກໍເຮັດງານບໍ່ໄດ້ ແລ້ວກໍພາກັນມາຢູ່ບ້ານເອງນີ້ແຫຼະ. ເຮົາກໍຢູ່ໃນເຮືອນເອງຫັ້ນ ເຮືອນກໍຈ້າງເຂົາເຮັດໃຫ້. ພໍໄດ້ຢູ່ໄດ້ເຊົາໄປເນາະ. ບາດເງິນສ່ວນທີ່ເຫຼືອໄດ້ມາແຕ່ຫັ້ນກໍມາຊື້ດິນເດີ່ນເຮືອນນີ້ແຫຼະ. ຊື້ໄວ້ພໍໄດ້ໃຫ້ລູກ ເພາະວ່າເຮົາກໍເບິດອະນາຄົດແລ້ວເດ້. ຖ້າວ່າເງິນເຮົາ ເຮົາຊິຊື້ກິນຊື້ອັນນັ້ນກໍ ມັນກໍເບິດໄປຊື່ໆ ເຮົາກໍຊິບໍ່ໄດ້ຫຍັງຫັ້ນນະ. ແຕ່ວ່າໃນການນັ້ນນີ້ ເຮົາກໍຍັງຊ່ອຍຕົວເອງໄດ້ຢູ່ລະວ່າອ້າຍ ແບບວ່າບໍ່ວ່າຊິໄປຫ້ອງນ້ຳຫ້ອງໃນນັ້ນນີ້ບໍ່ນີ້ນະ. ເຮົາພໍໄປໄດ້ຢູ່ ເຮົາຊ່ອຍເຫຼືອຕົວເອງໄປໄດ້ຢູ່ ໄດ້ຢູ່ເນາະ. ຫາກໄດ້ກໍລຳບາກຫັ້ນແຫຼະ. ແຕ່ວ່າຄັນວ່າຊິເຮັດວຽກເຮັດງານນີ້ບໍ່ໄດ້ເນາະ ແຕ່ວ່າເລື່ອງ ແມ່ນ ເຮົາຊ່ອຍເຫຼືອຕົວເອງນັ້ນນີ້ນີ້ໄດ້ຢູ່ເນາະ. ຄັນວ່າເຮັດວຽກເຮັດງານ ເຮົາເຮັດບໍ່ໄດ້ແລ້ວ ເຮົາ ເຮັດແນວຢູ່ ຄັນວ່າເພິ່ນວ່າໄດ້ຂາທຽມກະພໍໄດ້ແຕ່ຍ່າງ ແລ້ວກະເຮັດວຽກເບົາໆ ເຮັດໄດ້. ມັນກໍຊິສະດວກ ເຮັດໜັກເຮັດບໍ່ໄດ້. ມັນກໍຊິສະດວກໄປກວ່ານີ້ໜ້ອຍໜຶ່ງ. ບາງເທື່ອມັນຫຼຸດມັນຫຍັງ ມັນກໍຍັງນັ້ນຢູ່ເນາະ ພໍໄດ້ແຕ່ຍ່າງໄປຫັ້ນລະ. ກໍຊິວຽກບໍ່ໄດ້. ພໍໄດ້ຍ່າງຫັ້ນແຫຼະ ເອົາມືອາໄສວ່າເທົ້າໄປຫັ້ນແຫຼະເນາະ ຄຶງກັນໄປ. ຢູ່ເຮືອນກະລົງແຕ່ລໍ້ ແລ້ວກະເອົາມືແລະຕູດ ຕູດໄປຕູດມາໃນເຮືອນແຫຼະ. ແຕ່ທາງລູກເມຍເດ້ ເພິ່ນແນວໃດ ຊຸມື້ນີ້ກະເຫັນລູກເຫັນຜົວເປັນແນວນີ້ ເພິ່ນກະຍັງອົດທົນສູ້ທົນກັນໄປຄືເກົ່າ ຢູ່ນຳຢູ່ ບໍ່ໄດ້ຕິໄດ້ວ່າຈັ່ງໃດເນາະ. ບໍ່ໄດ້ຕິ ບໍ່ໄດ້ວ່າແນວໃດ. ເຮັດຈັ່ງໃດມັນ ເພິ່ນກໍອົດທົນສູ້ທົນໄປນຳກັນ. ເຮັດຈັ່ງໃດ ແລ້ວກໍມັນຈັ່ງໃດເຮົາກໍຢູ່ນຳກັນນະເດ້ເນາະ. ໄປກໍບໍ່ມີໃຜຢາກໃຫ້ເກີດເນາະ. ແມ່ນຫັ້ນແຫຼະ. ອຸບັດຕິເຫດເນາະ. ສະແດງວ່າທາງລູກເມຍເພິ່ນກໍຖືວ່າເນາະ ເອົ້າ ພີ່ນ້ອງ ເປັນຈັ່ງໃດກໍສູ້ຊົນຢູ່ນຳກັນໄປເນາະ. ແມ່ນ. ຄັນລູກເມຍບໍ່ຢູ່ເບິ່ງກໍ ຫ້ວຍ ກໍແຮ່ງຊິລຳບາກໜັກເຂົ້າໄປອີກແຫຼະ. ເອົາເນາະ ມັນກະຊິໄດ້ພີ່ນ້ອງ ກໍພໍໄດ້ເບິ່ງໄດ້ແຍງກັນໄປເນາະ. ແມ່ນ. ເປັນ ຊຸມື້ນີ້ກໍໃຊ້ແຕ່ເມຍໜຶ້ງເຂົ້າຕັກນ້ຳໃຫ້ກິນ ຫຍັງໃຫ້ກິນນັ້ນແຫຼະ. ໂດຍ. ພໍໄດ້ເຮັດກັບເຂົ້າກັບນ້ຳໃຫ້ກິນ ໜຶ້ງເຂົ້າໜຶ້ງນ້ຳໃຫ້ກິນ ເອົາລ້ຽງເບິ່ງລູກ. ເພາະວ່າເລື່ອງ ມືດແລ້ວບັດນີ້ພີ່ນ້ອງ ຄຸຍກັນໄປກັນມາກໍມືດ ເຂົ້ານ້ຳນີ້ ຄ່ຳແລ້ວ. ເປັນຕົກດິນເລີຍເດ້. ແມ່ນຫັ້ນແຫຼະ ບ້ານນອກເຮົາວ່າຕົກດິນມືດຕຶດໂລດ ມືດໂລດໄດ໋ເນາະ. ມັນບັງປ່າເນາະ. ວ່າແຕ່ຕົກດິນມືດໂລດໄດ໋. ມືດໂລດໄດ໋ພີ່ນ້ອງເອີຍ ບ້ານເຮົາເນາະ. ພຸ້ນແຫຼະ ມາຫຼາຍເທື່ອຫຼາຍທີ ມີໂອກາດມາມື້ໃໝ່ແຫຼະ ໄດ້ໄປຫາເຮືອນອ້າຍເພິ່ນເນາະ. ຊິໄດ້ເຂົ້າໄປຫາ ໄປແຕ່ວ່າເຮືອນນີ້ ນີ້ ແນມເຫັນນີ້. ອໍ ນີ້ບໍ່? ແມ່ນ. ໂອ້ ນີ້ບໍ່? ແມ່ນ. ໂອ້ ໂດຍ ໂດຍ. ນ້ຳແລ້ວບໍ່ຊະເພິ່ນ? ເບິ່ງ ຜູ້ນ້ອຍ ໃຫ້ຜູ້ນ້ອຍໄປຊື້ນົມກ່ອນນີ້ເນາະ. ນີ້ເດີ. ທຸຈ້າເອົາລູກ ທຸຈ້າເອົານີ້ ທຸຈ້າຊິເດີ ທຸຈ້າເອົາເດີ ທຸຈ້າດູ ທຸຈ້າດິ ທຸຈ້າເປັນບໍ່? ຊື້ນົມເດີ ເອົາບໍ່? ຊື້ນົມບໍ່? ໃຫ້ພໍ່ເກັບໄວ້ ໃຫ້ພໍ່ເກັບໄວ້ ມັນຈັ່ງຊິບໍ່ເຫ່ຍ. ທຸຈ້າເອົາລູກ ໃຫ້ພໍ່ເກັບໄວ້ເດີ. ມາ ພໍ່ຖືໄວ້ໃຫ້ ມາ. ມາ ໃສ່ຖົງໄວ້ ມາ ນີ້ໃສ່ຖົງພໍ່ນີ້ ມາ. ໜ້ອຍມັນເຫ່ຍເດີ. ຊິໃສ່ຖົງບໍ່? ເອົາໃສ່. ປະກາດອີກແລ້ວເນາະ. ປະກາດລວມ ປະກາດລວມບໍ່? ເຂົາເຮັດໂຮງຮຽນຫ້ອງນ້ຳ ມັນເຮັດຫ້ອງນ້ຳໂຮງຮຽນ. ກະ ເອົາ ຈັ່ງຊັ້ນແຫຼະເດີອ້າຍເດີ ຈັ່ງໃດກໍສູ້ໆຫັ້ນແຫຼະເນາະ. ໂດຍ. ບໍ່ໄດ້ມື້ໜ້າມື້ໃນ ທາງ ຢູ່ດີມີແຮງເດີ. ຊິເຂົ້າໄປຢ້ຽມໄປຢາມຮອດເຮືອນຮອດຊານເນາະ. ແມ່ນ. ຄ່ຳແລ້ວ ເອົາໄມ້ໃຫ້ບ່າວແສນຢູ່ຫະ. ໂດຍ ໂດຍ ບໍ່ໄດ້ມື້ໜ້າມື້ໃນຍັງວ່າກັນໃໝ່. ເວລາກໍບໍ່ອຳນວຍປານໃດເນາະ. ຄ່ຳ. ມື້ໜ້າມື້ໃນແວ່ໄດ້ ເຮືອນເຮົາຢູ່ຫັ້ນ. ເອົາ ຈ້າ ພີ່ນ້ອງເອີຍເນາະ ໂອເຄເນາະ. ຄ່ຳມືດໄດ້ ພີ່ນ້ອງ ທາງເຮົາກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ ຜິດພາດປະການໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດທຸກຜູ້ທຸກຄົນ ສະບາຍດີເດີ ພີ່ນ້ອງເດີ.